ເອົາລະ ມື້ນີ້ມາຢູ່ກັບຂ້ອຍ ກອດຊື້ຂອງກ່ອນ ຄົນມັນລວຍ. ເອົາລະ ມື້ນີ້ເຮົາກໍຊິມາຕາມຫາດຣາກອນບອນກັນ ແລະ ຕອນນີ້ກໍຢູ່ເລນກາງ ສ່ວນຄົນທີ່ຢູ່ຂ້າງໆກໍຄືນ້ອງສາວມີອາ. ເອົາລະ ຈັງຫວະນີ້ກໍຂີ່ສະເກັດມາພ້ອມກັບພໍ່ໜຸ່ມກອກທີ່ເລນລຸ່ມ. ກອກ ມຶງຮູ້ບໍ່ ດຣາກອນບອນກູຢູ່ໃສ? ກູບໍ່ຮູ້ ກູບໍ່ຮູ້. ກໍເລື່ອງຂອງມຶງ ໄປເລນອື່ນຕໍ່. ຈາກເລນລຸ່ມບໍ່ເຈີ ກໍເລີຍຍ້າຍມາເລນກາງ. ບາງທີອາດຈະຢູ່ກັບພໍ່ໜຸ່ມອາລຟາກໍໄດ້. ອາລຟາ ດຣາກອນບອນກູ ໂອ້ຍ ຟັງກູ ໄອ້ສັດ ອີ ຊ່ວຍດ້ວຍ ຊ່ວຍແດ່ ຊ່ວຍແດ່. ທັນລະ. ເອົາລະ ຈັງຫວະນີ້ກໍຕີຄລິບຢູ່ ສົງໄສຫາຢາເຂົາຢາກມີເລື່ອງ ແຕ່ເຂົາກໍບໍ່ມາ. ເຮົາກໍເຄຍຄລິບຕໍ່ ເພື່ອໃຫ້ຄລິບດັນເຂົ້າປ້ອມ. ບາງທີກໍອາດຈະເກັບມັນຄາປ້ອມໄດ້. ໂຍນຂີ້ເຂົ້າໄປລັກໜ້າ ບໍ່ໄດ້. ອາລຟາລອບຫຼັງ ມັນກໍບໍ່ມາ. ເອົາລະ ຈັງຫວະນີ້ກັບເຂົ້າມາສູ່ການພາກໂມບາຍເລເຈນ. ຈັງຫວະນີ້ເກັບຫາຢາໄປແລ້ວ. ຕອນນີ້ຍັງຢູ່ອອດ້າ ຢູ່ອອດ້າຈະໄດ້ຫຼືບໍ່? ຈັງຫວະນີ້ມີອາຢືນຍິງເຂົ້າໄປລຽບຮ້ອຍ ເກັບຢູນອອນຢາໄປໄດ້. ອາລຟາໂດດມາໂດຍທີ່ບໍ່ມີພວກ. ຈັງຫວະນີ້ ง้າງສະກິລມາຍິງໄປ ໂອ້ໂຫ ອອກນິດດຽວ. ຈັງຫວະນີ້ຈະໄດ້ຫຼືບໍ່? ອາລຟາຈະລອດຫຼືບໍ່? ອາລຟາຟິກເກີໄປ ໂອ້ ບໍ່ໄດ້. ເອົາລະ ຈາກການທຸ່ມເທທີ່ບໍ່ໄດ້ອີ່ຫຍັງ ເຮົາມາຖາມນາຕາເລຍກ່ອນ. ນາຕາເລຍ ຮູ້ບໍ່ດຣາກອນບອນກູຢູ່ໃສ? ບໍ່ຮູ້ ບໍ່ຮູ້. งั้ນກໍຕາຍຊະ. ແປະ ສວຍພີ່ສວຍ. ຈັງຫວະນີ້ລາດກອກຢ່າງສວຍງາມແລ້ວ ມີການຕາຍເກີດຂຶ້ນ. ໄດ້ຂ່າວວ່າດຣາກອນບອນຢູ່ໃນປ້ອມໃຫຍ່ຂອງພວກມັນ. ດຽວເຮົາກໍຊິໄປຕີ. ເອົາລະ ຈັງຫວະນີ້ສວມວິນຍານຄົນຈິງເພື່ອຕີປ້ອມ ພ້ອມກັບພໍ່ໜຸ່ມກອກ. ເຂົາຕີເຂົ້າໄປ ແຕກລຽບຮ້ອຍ. ອາລຟາຈະມາແຈມກໍບໍ່ມາ. ເຂົ້າມາດິອາລຟາ ກູບໍ່ຢ້ານມຶງດອກ. ເຂົ້າມາໂລດ ຍິງເหี้ຍຫຍັງເຂົ້າມາ ໂຍນຂີ້ເຂົ້າໄປດັກໜ້າ ບໍ່ໄດ້. ຖ້າແນ່ຈິງກໍອອກມາດິ ອາລຟາ. ໄອ້ປອດວະ ໂຄດປອດເລີຍ ໄອ້ເหี้ຍເອີຍ. ຈັງຫວະນີ້ກອກເປີດເຂົ້າໄປ ເປີດໃນປ້ອມເລີຍ. ຈັງຫວະນີ້ອາລຟາໜີຢ່າງສຸດແຮງ ເປີດກຳແພງລັດໄປແລ້ວ ແຕ່ກໍໜີໄປໄດ້. ເຈັບໃຈ. ຈັງຫວະນີ້ໂຍນຂີ້ໃສ່ຄລິບ ອາລຟາມັນກໍແຍ່ມາ ແຕ່ເຂົາບໍ່ເຂົ້າມາ ແມ່ງກວນຕີນ. ເອົາລະ ຈັງຫວະນີ້ພ້ອມຮ່າງສະກິລມາແຕ່ໄກ ໂຍນເຂົ້າໄປ ບໍ່ມີຫຍັງເກີດຂຶ້ນ. ຈັງຫວະນີ້ ພະລັງຄືນເຕົາ ໄອ້ສັດ. ຈັງຫວະນີ້ໂຍນຂີ້ເຂົ້າໄປໃສ່ຫາຢາ ຫາຢາມັນຄິດຊິໜີ. ມຶງຄິດວ່າມຶງຊິໜີກໍລອດ. ເອົາໄປ ຂີ້ດັກໜ້າ ແປະ ສວຍພີ່ສວຍ. ຈັງຫວະນີ້ກອກເປີດເຂົ້າໄປ ໂອ້ ອາລຟາໂດດມາເຊືອກຢ່າງແຮງ ໂຍນຂີ້ເຂົ້າໄປ ຖືກເຕັມໆເລີຍ. ຈັງຫວະນີ້ອາລຟາໂດດມາສວບງາບເຂົ້າໃຫ້. ຈັງຫວະນີ້ໂດດໂຍນຂີ້ອີກໃບໜຶ່ງ ແຕກ ສວຍພີ່ສວຍ. ແລະໃນຕອນທີ່ເຮົາກຳລັງລັງແກຟັງໂກ້ຢູ່ນັ້ນ ຫາຢາກໍໂດດເຂົ້າມາເຊືອກ ແຕ່ເຂົາກໍບໍ່ໄດ້ຫຍັງກັບໄດ້. ກອກເຮົາກໍເກືອບຕາຍ ກອກລະກໍໜີໄປໄດ້ ແຕ່ກໍຍັງບໍ່ກັບ. ຫາຢາກໍເລີຍມາເລັງກູ. ຈັງຫວະນີ້ຫາຢາຢ້ານຢ່າງແຮງ ກໍເລີຍແລ່ນເຂົ້າໄປຫາໝູ່ມັນ. ຈັງຫວະນີ້ ຄາເມຮາເມຮາ. ເອົາລະ ຈັງຫວະນີ້ໝູ່ເຮົາກຳລັງຈົບແລ້ວ. ຈັງຫວະນີ້ໂຍນຂີ້ເຂົ້າໄປດັກໜ້າ ຟັງໂກ້ຍ່າງມາດ້ວຍຄວາມສະໂລໂມຊັນ. ຟັງໂກ້ດຶງ ວືດ ມຶງບໍ່ໄດ້ແອ້ມມັນຫຼອກ. ເມື່ອກີ້ມຶງຝັນຫວານແມ່ນບໍ່? ຈັງຫວະນີ້ໂຍນຂີ້ເຂົ້າໄປ ຫາຢາໂດດມາ ພະລັງຄືນເຕົາສວບ. ຈັງຫວະນີ້ລຸມກູ ລຸມກູ ໂຍນຂີ້ເຂົ້າໄປ ເກັບອີກແລ້ວ. ຈະຈົບໄດ້ຫຼືບໍ່ນີ້? ດຣາກອນບອນກູຢູ່ຕົງໄຫນ? ເອົາດຣາກອນບອນກູມາ. ໂຍນຂີ້ເຂົ້າໄປອີກ ອາລຟາສວບກູອີກແລ້ວ. ດຣາກອນບອນກູຢູ່ໃສ? ຕຸ້ມ ສວຍພີ່ສວຍ. ກູເຈີດຣາກອນບອນແລ້ວ. ຢ່າລືມ Subscribe and Like ໃຫ້ແດ່ເດີ.